ນມາເວົ້າໃຫ້ຂ້ອຍວ່າຂ້ອຍນີ້ຍັງບໍ່ສຳນຶກເນາະ, ດູຖູກປະເທດຕົວເອງ, ຂາຍຊາດເນາະ, ຂາຍຊາດບ້ານເມືອງ. ຂ້ອຍຂາຍຊາດ ຂ້ອຍໄດ້ຈັກບາດຈັກກີບເນາະ? ຂ້ອຍຂາຍຊາດ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ຫຍັງເລີຍເນາະ. ອັນຄົນທີ່ຂາຍຊາດກໍຄື ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີມື້ນີ້ ກໍຈະມາເວົ້າເຖິງບ່າວຂຽວ ທີ່ວ່າເປັນເຈົ້າຂອງເພຈຂຽວ Channel. ຫຼັງຈາກ EP ກ່ອນໜ້ານີ້ທີ່ວ່າຂ້າພະເຈົ້າໄດ້ນຳສະເໜີໄປເນາະ, ບ່າວຂຽວນີ້ໄດ້ເຮັດຄລິບລັກສະນະດ້ອຍຄ່າບ້ານເກີດຂອງຕົວເອງເນາະ, ເວົ້າກ່ຽວກັບຄວາມຈະເລີນຂອງບ້ານເຮົາ ປຽບທຽບກັບໄທແບບນີ້. ຫຼັງຈາກໄດ້ໂພສຄລິບນັ້ນອອກມາເນາະ ກໍໄດ້ກາຍເປັນກະແສໂດ່ງດັງຢູ່ໃນສື່ສັງຄົມອອນລາຍຂອງລາວ. ຫຼາຍຄົນກໍເຂົ້າໄປວິພາກວິຈານກ່ຽວກັບລັກສະນະ ແລະກະຄອນເທັນຂອງບ່າວຂຽວ. ແຕ່ວ່າບ່າວຂຽວນີ້ກໍຍັງບໍ່ໄດ້ສຳນຶກ ທ່ານຜູ້ຊົມ, ຈົນໃນລ່າສຸດນີ້ໄດ້ໂພສຄລິບອອກມາໃໝ່. ນັ້ນກໍຈະມາເວົ້າເຖິງລາວວ່າລາວນີ້ບໍ່ໄດ້ຂາຍປະເທດເນາະ, ບໍ່ໄດ້ຂາຍປະເທດຊາດ ແລະກະບໍ່ໄດ້ດ້ອຍຄ່າປະເທດຕົວເອງ, ແລະກະມາເວົ້າເຖິງການສຳປະທານຂອງຈີນ ແລະກະຫວຽດນາມເນາະ ແລະມາເວົ້າເຖິງວິກິດນ້ຳມັນ ແລະກະມາເວົ້າເຖິງວິຈານການເຮັດວຽກຂອງລັດຖະບານ. ອັນນີ້ຄລິບລ່າສຸດທີ່ວ່າມີການໂພສອອກມາ, ດຽວເຮົາໄປເບິ່ງຄລິບນີ້ນຳກັນເລີຍ. ເວົ້າໃຫ້ຂ້ອຍວ່າຂ້ອຍນີ້ຍັງບໍ່ສຳນຶກເນາະ, ດູຖູກປະເທດຕົວເອງ, ຂາຍຊາດເນາະ, ຂາຍຊາດບ້ານເມືອງ. ຂ້ອຍຂາຍຊາດ ຂ້ອຍໄດ້ຈັກບາດຈັກກີບເນາະ? ຂ້ອຍຂາຍຊາດ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ຫຍັງເລີຍເນາະ. ອັນຄົນທີ່ຂາຍຊາດກໍຄືພຸ້ນແຫຼະເນາະ, ທີ່ຂາຍໃຫ້ຄົນຈີນພຸ້ນແຫຼະເນາະ. ໃຫ້ຄົນຈີນມາບໍລິຫານ ມາຄວບຄຸມເສດຖະກິດບ້ານເຮົາ, ເຮັດໃຫ້ຄົນລາວນີ້ບໍ່ມີຢູ່ບໍ່ມີກິນ, ຈົນໄດ້ຕ້ອງພາກັນໜີອອກນອກປະເທດ ມາຂາຍແຮງຢູ່ປະເທດໄທ. ຂ້ອຍວິຈານ, ຂ້ອຍເວົ້າການບໍລິຫານຈັດການຂອງລັດຖະບານ, ບໍ່ໄດ້ເວົ້າໃຫ້ໃຜ, ບໍ່ໄດ້ດູຖູກປະເທດຕົວເອງໃດໆທັງສິ້ນເນາະ. ເລື່ອງສ່ຳນີ້ເຈົ້າຍັງໄຈ້ແຍກບໍ່ໄດ້ເລີຍວ່າຂ້ອຍເວົ້າເຖິງຫຍັງເນາະ. ຂ້ອຍບໍ່ໄດ້ດ່າສູເຈົ້າ, ແຕ່ສູເຈົ້າມາເວົ້າໃຫ້ຂ້ອຍແບບນີ້ເນາະ. ມຶງມັນຕັ້ງຂີ້ຂ້າຕາຂາວເນາະ. ຄັນມຶງເກັ່ງແທ້ ມຶງໄປເວົ້າໃຫ້ຄົນບໍລິຫານການຈັດການບ້ານເມືອງພຸ້ນເນາະ, ໄປເວົ້າເລີຍເນາະ. ເປັນຫຍັງຄືປ່ອຍໃຫ້ຄົນຈີນ ຄົນຫວຽດນາມນີ້ ມາຄອບຄອງແຜ່ນດິນລາວ, ມາດູຖູກຄົນລາວ, ມາຍຶດແຜ່ນດິນຂອງຄົນລາວ, ມາທຳຮ້າຍຄົນລາວ? ເຫັນບໍ່ຂ່າວຫັ້ນເນາະ? ຂ່າວນີ້ແທບວ່າຊິເຫັນທຸກມື້ ອັນວ່າຂາຍທີ່ດິນຂອງປະຊາຊົນໃຫ້ຄົນຕ່າງຊາດນີ້. ແລ້ວປະຊາຊົນກໍບໍ່ໄດ້ເງິນ. ຄົນຈີນເຂົາກໍຢາກໄດ້ທີ່ດິນ ເພາະວ່າເຂົາຊື້ເດເນາະ. ການສໍ້ໂກງຢູ່ບ້ານເຮົານີ້, ການຄໍຣັບຊັນຢູ່ບ້ານເຮົານີ້ ມັນຫຼາຍໂພດທຸກຄົນ, ມັນຫຼາຍເກີນທີ່ຈະຮັບໄຫວເນາະ. ມັນຫຼາຍຈົນແບບປະຊາຊົນທົ່ວໄປຕາດຳໆນີ້ຢູ່ບໍ່ໄດ້ເນາະ, ໜີອອກນອກປະເທດ. ຕົວຢ່າງວ່າລາຄານ້ຳມັນນີ້ ມັນເກີດຈາກຫຍັງ? ຄັນບໍ່ເກີດຈາກສໍ້ໂກງ, ບໍ່ເກີດຈາກການຄໍຣັບຊັນ, ບໍ່ເກີດຈາກການບໍລິຫານຈັດການບ້ານເມືອງ, ຄັນບໍ່ເກີດຈາກການກັກຕຸນນ້ຳມັນໄວ້ນີ້, ເຈົ້າຊິກັກໄວ້ເຮັດຫຍັງ? ເຈົ້າຄືບໍ່ເອົາອອກມາຂາຍ? ຫຼືວ່າເວລາເກີດວິກິດການແບບນີ້ຫັ້ນນະເນາະ, ເກີດວິກິດການແບບນີ້ເກີດຂຶ້ນຫັ້ນ ຄົນລາວຫຼັ່ງໄຫຼກັບປະເທດແມ່ນບໍ່? ຄົນລາວກັບປະເທດຫຼາຍຂຶ້ນ ແລ້ວກາຍເປັນວ່າຄົນລາວນີ້ຊື້ນ້ຳມັນຫຼາຍຂຶ້ນ, ໃຊ້ນ້ຳມັນຫຼາຍຂຶ້ນ, ເຮັດໃຫ້ນ້ຳມັນບໍ່ພໍ ທັງທີ່ວ່າມີການນຳເຂົ້ານ້ຳມັນນີ້ຫຼາຍຂຶ້ນກ່ອນເກົ່າ ໃນຊ່ວງທີ່ມີວິກິດ. ແມ່ນແທ້ບໍ່? ແມ່ນບໍ່? ມັນເປັນໄປໄດ້ບໍ່ທຸກຄົນ? ມັນເປັນໄປໄດ້ບໍ່ເລື່ອງແບບນີ້? ມັນເປັນໄປບໍ່ໄດ້ເນາະ. ຂ້ອຍກໍປຽບທຽບໄປຊັ້ນແຫຼະເນາະ. ມັນເປັນໄປບໍ່ໄດ້. ມັນເກີດຈາກການທີ່ກັກຕຸນນ້ຳມັນໄວ້ເກັງກຳໄລ ແລ້ວມັນເກີດຈາກການບໍລິຫານຈັດການ, ເກີດຈາກກົດໝາຍ, ເກີດຈາກການຈັດການທີ່ບໍ່ມີປະສິດທິພາບເນາະ. ເລື່ອງແບບນີ້ນະ ຂ້ອຍຄິດຍັງໄດ້ເລີຍວ່າຄວນເຮັດຈັ່ງໃດເນາະ, ຂ້ອຍຄວນເຮັດຈັ່ງໃດ? ປະຊາຊົນເຂົາມີເງິນຊື້ຢູ່ແລ້ວເນາະ, ບໍ່ຕ້ອງໄປຢ້ານດອກເນາະ, ຂໍໃຫ້ມີນ້ຳມັນ. ຄວາມຈິງນ້ຳມັນໂລກມັນບໍ່ໄດ້ຂຶ້ນຫຼາຍປານນັ້ນ, ບ້ານເຮົາກໍເປັນຕາຢ້ານໂພດໃດ໋. ລິດລະ 80,000 ກີບ. ປາດ, ຂ້ອຍເຫັນຂ້ອຍຍັງຕົກໃຈ. ຊິເອົາຫຍັງມາຢູ່ມາກິນ? ຫາເງິນແຕ່ຊື້ນ້ຳມັນກໍຊິບໍ່ພໍແລ້ວນະ. ໂພດໂພ, ໂຫດຮ້າຍບ້ານເຮົາ, ປ່າເຖື່ອນສຸດໆເນາະ. ໃຫ້ໄຈ້ແຍກລະຫວ່າງຂ້ອຍນີ້ດູຖູກປະເທດຕົວເອງ ຫຼືວ່າຂ້ອຍວິຈານລັດຖະບານເນາະ. ໃຫ້ສູເຈົ້າໄຈ້ແຍກເອົາເນາະ. ເລື່ອງສ່ຳນີ້ສູເຈົ້າຍັງຄິດບໍ່ໄດ້ເລີຍ. ນັບປະສາອີ່ຫຍັງກັບການທີ່ສູເຈົ້າຊິມາດ່າມາເວົ້າໃຫ້ຂ້ອຍເນາະ? ເກັ່ງແທ້ອັນກັບຄົນລາວນຳກັນນີ້ ກັບຄົນຈີນ ຄົນຫວຽດນາມທີ່ເຂົາມາທຳຮ້າຍປະຊາຊົນ ມາຍຶດແຜ່ນດິນ ມາຄວບຄຸມເສດຖະກິດຫັ້ນນະ ຂອງບ້ານເຮົາ ມຶງຄືບໍ່ໄປເວົ້າໃຫ້ເຂົາ ບໍ່ໄປເກັ່ງໃສ່ເຂົາແດ່? ປ່ອຍໃຫ້ເຂົາກືນກິນປະເທດ ແທບວ່າຊິເບິດທຸກຢ່າງແລ້ວຊຸມື້ນີ້ນະ. ມັນມີຫຍັງເຫຼືອໄວ້ແດ່ເນາະ? ຕອບຂ້ອຍມາແດ່ວ່າມັນມີຫຍັງເຫຼືອໄວ້ໃຫ້ຄົນລຸ້ນຫຼັງໆນີ້ໃຊ້ແດ່? ມັນມີຫຍັງແດ່? ຄົນຈີນທີ່ເຂົາເຂົ້າມານີ້ ເຂົາຊ່ອຍຫຍັງແດ່? ລອງເວົ້າມາເບິ່ງ ຄັນເຈົ້າເກັ່ງແຮງນະ ລອງເວົ້າມາເບິ່ງ. ແລະທີ່ຜ່ານໄປກໍຈະເປັນຄລິບນະທ່ານຜູ້ຊົມ ເຊິ່ງວ່າຄລິບນີ້ຫຼາຍຄົນກໍເກັບເອົາໄປຕັດຕໍ່ ແລ້ວກະເວົ້າຕັກເຕືອນກ່ຽວກັບຄຳເວົ້າຄຳຈາ ແລ້ວກະລັກສະນະພຶດຕິກຳຄອນເທັນຂອງບ່າວຂຽວນີ້ເນາະ ວ່າບໍ່ຢາກໃຫ້ເຮັດຄອນເທັນແບບນີ້ຫຼາຍ ເພາະວ່າມັນເປັນຄອນເທັນທີ່ສຸ່ມສ່ຽງເນາະ ຫຼາຍຄົນກໍເຂົ້າໄປຕັກເຕືອນ. ທີ່ຈິງແລ້ວ ຄອນເທັນໃນລັກສະນະຂອງບ່າວຂຽວນີ້ ມັນກໍໄປໃນລັກສະນະຂອງບ່າວໝໍແຂນກ່ອນໜ້ານີ້ເນາະ. ຢາກໃຫ້ຄຳນຶງເຖິງຄວາມປອດໄພຂອງຕົນເອງໃນຕອນນີ້ວ່າ ຖ້າກັບມາລາວແລ້ວຈະເປັນແນວໃດ? ເພາະວ່າມີຫຼາຍຄົນຢູ່ທີ່ເວົ້າວິຈານກ່ຽວກັບຄອນເທັນຂອງບ່າວຂຽວນີ້. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ. ເຈົ້າໜ້າທີ່ ປກສ ແຂວງຄຳມ່ວນ ຈັບຕົວຜູ້ກໍ່ເຫດລັກລົດໃຫຍ່ ແລະ ມອບລົດຄືນໃຫ້ເຈົ້າຂອງເດີມ. ເຊິ່ງຜູ້ກໍ່ເຫດລັກລົດໃນຄັ້ງນີ້ເປັນອະດີດຄົນຂັບລົດເນາະ ເຊິ່ງວ່າໄດ້ລັກກະແຈສຳຮອງໄປ ແລະ ຕັ້ງໃຈຂີ່ລົດເມຕັ້ງແຕ່ວຽງຈັນລົງໄປຄຳມ່ວນ ເພື່ອລັກລົດຄັນນີ້ໂດຍສະເພາະ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຄວາມສະຫງົບເນາະ ເຊິ່ງເປັນເພຈຂອງເຈົ້າໜ້າທີ່. ໃນວັນທີ 6 ມີນາ 2026 ທີ່ຜ່ານມາ, ເຈົ້າໜ້າທີ່ ປກສ ແຂວງຄຳມ່ວນ ໄດ້ມອບລົດກະບະຍີ່ຫໍ້ໂຕໂຍຕ້າວີໂກ້ສີຂາວ ປ້າຍທະບຽນ ກຂ 4318 ຈຳປາສັກ ຄືນໃຫ້ເຈົ້າຂອງເດີມ. ພາຍຫຼັງຖືກຄົນຮ້າຍລັກໄປຕັ້ງແຕ່ວັນທີ 17 ມັງກອນ 2026 ແລະ ເຈົ້າໜ້າທີ່ສາມາດຈັບຕົວຄົນຮ້າຍທີ່ກໍ່ເຫດມາດຳເນີນຄະດີໄດ້, ໂດຍແມ່ນທ້າວ ສຸດທິສອນ ລາຊາຈັກ ອາຍຸ 44 ປີ, ອາຊີບກຳມະກອນ ຢູ່ບ້ານອີໄລເໜືອ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຕໍ່ກັບຄະດີດັ່ງກ່າວ, ພັນໂທ ອິນຕາ ບຸດຈະເລີນ ຫົວໜ້າພະແນກຕຳຫຼວດສືບສວນສອບສວນ ປກສ ແຂວງຄຳມ່ວນ ໃຫ້ຮູ້ວ່າ ໃນຄ່ຳວັນທີ 18 ມັງກອນ 2026 ທາງເຈົ້າໜ້າທີ່ວິຊາສະເພາະ ປກສ ແຂວງຄຳມ່ວນ ໄດ້ຮັບແຈ້ງຄວາມຈາກຜູ້ເສຍຫາຍ ກໍຄືເຈົ້າຂອງລົດ ວ່າມີຄົນຮ້າຍເຂົ້າໄປລັກລົດກະບະຍີ່ຫໍ້ໂຕໂຍຕ້າວີໂກ້ສີຂາວ ປ້າຍທະບຽນ ກຂ 4318 ຈຳປາສັກ ທີ່ຈອດຢູ່ໜ້າຮ້ານຂາຍເຄື່ອງ ທີ່ຕັ້ງຢູ່ບ້ານປາກດົງ ເມືອງທ່າແຂກ ແຂວງຄຳມ່ວນ. ພາຍຫຼັງໄດ້ຮັບແຈ້ງຄວາມ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ລົງເກັບກຳຂໍ້ມູນ ແລະ ຕິດຕາມເປົ້າໝາຍຜູ້ຖືກສົງໄສ ແລະ ຕົກມາຮອດວັນທີ 26 ກຸມພາ 2026 ທາງເຈົ້າໜ້າທີ່ວິຊາສະເພາະຈຶ່ງສາມາດກັກຕົວຜູ້ຕ້ອງຫາໄດ້ໜຶ່ງຄົນ ຊື່ທ້າວ ສຸດທິສອນ ລາຊາຈັກ ອາຍຸ 44 ປີ, ອາຊີບກຳມະກອນ ຢູ່ບ້ານອີໄລເໜືອ ເມືອງນາຊາຍທອງ ນະຄອນຫຼວງວຽງຈັນ ມາດຳເນີນການສືບສວນສອບສວນ. ຜ່ານການສືບສວນສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າ ໃນເດືອນພະຈິກ 2025 ທີ່ຜ່ານມາ, ຜູ້ກ່ຽວແມ່ນເຄີຍເຮັດວຽກເປັນຄົນຂັບລົດຢູ່ຮ້ານຂາຍເຄື່ອງຂອງຜູ້ເສຍຫາຍ, ແລ້ວເຫັນກຸນແຈສຳຮອງຂອງລົດກະບະວີໂກ້ ເກີດມີແນວຄິດຢາກໄດ້ລົດຄັນດັ່ງກ່າວ ຈຶ່ງໄດ້ເກັບເອົາໄວ້. ຫຼັງຈາກນັ້ນ, ຜູ້ກ່ຽວກໍໄດ້ຂໍລາອອກຈາກບ່ອນເຮັດວຽກ ແລ້ວກັບເມືອຢູ່ບ້ານ. ຮອດວັນທີ 17 ມັງກອນ 2026 ຜູ້ກ່ຽວໄດ້ຂີ່ລົດເມມາແຕ່ນະຄອນຫຼວງວຽງຈັນ ມາເມືອງທ່າແຂກ ແຂວງຄຳມ່ວນ ເພື່ອມາກໍ່ເຫດລັກເອົາລົດກະບະວີໂກ້ຄັນດັ່ງກ່າວທີ່ຈອດຢູ່ໜ້າຮ້ານ, ໂດຍນຳໃຊ້ລູກກະແຈສຳຮອງທີ່ຮັກສາໄວ້ແຕ່ຕອນເຄີຍເປັນພະນັກງານຂັບລົດໃຫ້ຜູ້ເສຍຫາຍໃນເມື່ອກ່ອນ. ພາຍຫຼັງກໍ່ເຫດແມ່ນໄດ້ຂັບຂີ່ຫຼົບໜີໄປຕາມເສັ້ນທາງເລກທີ 13 ເພື່ອກັບມານະຄອນຫຼວງວຽງຈັນ, ແລ້ວກໍໄດ້ເອົາປ້າຍທະບຽນອອກທຳລາຍຖິ້ມ ເພື່ອຈະເອົາໄປຂາຍໃຫ້ຄົນຮູ້ຈັກຢູ່ທີ່ນະຄອນຫຼວງວຽງຈັນ. ຕົກມາຮອດວັນທີ 26 ກຸມພາ 2026 ແມ່ນຖືກເຈົ້າໜ້າທີ່ກັກຕົວ ພ້ອມທັງຍຶດຂອງກາງລົດກະບະຍີ່ຫໍ້ໂຕໂຍຕ້າວີໂກ້ສີຂາວ ປ້າຍທະບຽນ ກຂ 4318 ຈຳປາສັກ ມາດຳເນີນຄະດີຕາມລະບຽບກົດໝາຍ ແລະ ມອບລົດຄັນດັ່ງກ່າວຄືນໃຫ້ເຈົ້າຂອງເດີມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ. ອັນນີ້ກໍຖືວ່າໄວ້ໃຈໃຜບໍ່ໄດ້ເລີຍເນາະ, ບາງທີໄພອັນຕະລາຍອາດຈະມາຈາກຄົນໃກ້ໂຕ. ຈັ່ງໃດກໍຕາມ, ຢາກໃຫ້ທຸກຄົນລະມັດລະວັງຕື່ມ, ໂດຍສະເພາະກໍແມ່ນລູກກະແຈສຳຮອງນະເນາະ, ເກັບໄວ້ໃຫ້ດີ, ຢ່າຖິ້ມຊະຊາຍ, ເພາະວ່າມັນສາມາດໃຊ້ກັບລົດເຮົາໄດ້ເດ້. ອັນນີ້ກໍຢາກຝາກໄວ້ເນາະ, ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.